ມັກທາງດ້ານໃດ ແບບການຄ້າຂາຍນີ້ມັກຢູ່ບໍ່? ກໍມັກຢູ່ ມັກຢູ່. ມັກບໍ່? ມັກຄ້າຂາຍຫຍັງ? ມັກເຮັດຫຍັງ? ຂາຍເຄື່ອງອອນລາຍກໍໄດ້ ຂາຍຕາມຮ້ານຄ້າ ເຮັດຮ້ານນ້ອຍໆຂາຍກໍໄດ້. ຄົນຄືເຈົ້ານີ້ຂາຍຫຍັງກໍໜ້າຊິຂາຍດິບຂາຍດີດອກ ຂ້ອຍເບິ່ງ. ໜ້າຊິຂາຍໄດ້ດອກພີ່ນ້ອງເອີຍ ໜ້າຊິມີລູກຄ້າປະຈຳ. ບັນຍາກາດດີຂະໜາດພີ່ນ້ອງເອີຍມື້ນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບກັບຊ່ອງຢູທູບບ່າວລາວພາເພີນຄືເກົ່າ ຄືເດີມເພີ່ມເຕີມ ກັບມື້ນີ້ກໍພາພີ່ພານ້ອງເຮົາມາຮູ້ຈັກກັບອີກສາວໂສດຄົນໜຶ່ງພີ່ນ້ອງເອີຍເນາະ ຊຶ່ງເປັນຜູ້ສາວໂສດໜ້າໃໝ່ກໍແມ່ນເນາະ ທີ່ວ່າທາງເຮົານີ້ຊິໄດ້ເຂົ້າມາສຳພາດຜູ້ສາວເພິ່ນເນາະ ຫຼັງຈາກທີ່ບໍ່ໄດ້ເຈີກັນດົນພໍສົມຄວນພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ສຳລັບຜູ້ສາວໂສດຄົນນີ້ເນາະ. ຖ້າເກີດວ່າຜູ້ໃດທີ່ວ່າເຂົ້າມາເບິ່ງມາຊົມເນາະ ຢາກເວົ້າ ແລ້ວກໍຢາກຄຸຍເນາະ ຢາກຮູ້ຈັກເພິ່ນກໍແອັດມາພີ່ນ້ອງເອີຍເນາະ ແອັດມາຫາແອັດມິນ ເຮົາກໍຍິນດີທີ່ຈະໃຫ້ຂໍ້ມູນການຕິດຕໍ່ຜູ້ສາວເພິ່ນເນາະ. ກໍບໍ່ວ່າລາຍຫາຍພີ່ນ້ອງເອີຍ ຕອນນີ້ກໍຮອດມາເຖິງສາວໂສດເພິ່ນເປັນທີ່ຮຽບຮ້ອຍເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກ ໄປສຳພາດເພິ່ນໄປພ້ອມໆກັນເນາະ. ນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດ ຄຸ້ນໜ້າຄຸ້ນຕາບໍ່ ຖືກອົກຖືກໃຈບໍ່ ສຳລັບໜຸ່ມໆເນາະ ທີ່ວ່າເຂົ້າມາເຫັນນີ້ກໍໜ້າຈະຕະລຶງພີ່ນ້ອງເອີຍ. ໂອ້ ວ່າຊິວ່າ ໂອ້ ບ່າວລາວເອົາມາແຕ່ໃສອີກ ວ່າຊິວ່າອີກແຫຼະ ຫາແຕ່ຜູ້ຈົບໆງາມໆແທ້ ມາຫຼໍ່ໃຈແທ້ ວ່າຊິວ່ານະ. ສ່ວນມາກ FC ຊິເວົ້າແນວນີ້ໃດເນາະ. ກ່ອນອື່ນກໍ ອ້າວ ສະບາຍດີກ່ອນ. ສະບາຍດີ. ສ່ວນມາກເພິ່ນຊິເວົ້າແນວນີ້ FC ນະ ຫາແຕ່ຜູ້ຈົບໆງາມໆມາຫຼໍ່ໃຈຂ້ອຍອີກແລ້ວ ເຮັດໃຫ້ຂ້ອຍຫວັ່ນໄຫວອີກແລ້ວ ວ່າຊິວ່າ. ເຮັດໃຫ້ຜູ້ເຖົ້ານີ້ຫ້າວດົງໆອີກແລ້ວພີ່ນ້ອງເອີຍ. ເຖົ້າໃຈແຕກບໍ່? ຜູ້ເຖົ້າ ວ່າແຕ່ຜູ້ເຖົ້າໃຈແຕກແລ້ວແບບນີ້ນະເນາະ. ຜູ້ໜຸ່ມກໍຢ້ານໃຈແຕກຄືກັນນັ້ນແຫຼະ. ກ່ອນອື່ນຂໍອະນຸຍາດຖາມເພິ່ນເນາະ ຊື່ວ່າຈັ່ງໃດເກາະຜູ້ສາວ? ເມກ. ສາວເມກ. ໂດຍ. ປາດ ມາຢູ່ສູງແທ້ບາດນີ້ ຢູ່ເໜືອດາວ. ເອີ ຜູ້ໃດເດ້ຊິໄປອາດເອື້ອມເນາະ ຊິຄວ້າລົງມາໄດ້ບາດນີ້ ຊື່ເມກເພິ່ນວ່າຊັ້ນ ສາວເມກ. ໂດຍ. ອາຍຸຈັກປີນະ? 21 ປີ. 21 ປີແລ້ວ. ໂອ້ 21 ປີ 21 ປີ ພີ່ນ້ອງເອີຍ. ປັດຈຸບັນນີ້ໂສດບໍ່ສາວເມກ? ໂສດ. ໂສດເນາະ. ໂສດມາດົນແລ້ວບໍ່? ດົນ. ບໍ່ວ່າເຈົ້າຊິໂສດ ຂ້ອຍລະບໍ່ຢາກເຊື່ອເດ້. ຍັງບໍ່ເຄີຍສ້າງຄອບຄົວມາກ່ອນ? ບໍ່ ບໍ່ເຄີຍ. ໂຕບ່າວລາວນີ້ບໍ່ຢາກເຊື່ອເດ້ວ່າເພິ່ນຊິໂສດເນາະ ຜູ້ຈົບຜູ້ງາມແທ້ໆ. ໂອ້ ຊິບໍ່ມີຜູ້ບ່າວມາໂອ້ມາລົມນີ້ ຫຼືວ່າມີຢູ່ບໍ່ ຄົນທັກມາຫຍອກມາຈີບ? ບໍ່ມີ. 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 ເຈົ້າບໍ່ໄດ້ເປີດໃຈເປີດໂອກາດໃຫ້ເຂົາແດ່ບໍ່? ກໍເປີດຢູ່ ແຕ່ວ່າມັນບໍ່ມີ. ຫຼືວ່າຜູ້ບ່າວນຳບ້ານນຳຫຍັງນີ້ກໍບໍ່ມີບໍ່ ຄົນທີ່ໂດນໃຈຖືກໃຈເຈົ້າສາວເມກ? ບໍ່ມີ. ບໍ່ມີເນາະ. ໂດຍ. ບໍ່ມີອີ່ຫຼີພີ່ນ້ອງເອີຍ. ໂທດເດີ ແມ່ນໆ ໂທດເດີສາວເມກ ເຈົ້ານະເປັນລູກສາວຫຼ້າບໍ່ ຫຼືລູກສາວກົກ? ລູກສາວຫຼ້າ. ສາວຫຼ້າ. ໂດຍໆ ລູກສາວຫຼ້າ. ດຳໄຮ່ດຳນາແລ້ວລະບໍ່? ຍັງ ກ້າຍັງບໍ່ຍາວ. ໂອ້ ລູກສາວຫຼ້າກໍດຳນາເປັນຢູ່ບໍ່? ເປັນ. ເປັນເນາະ. ພໍຊິໄດ້ໄປເປັນລູກສະໃພ້ອີ່ແມ່ຍ່າຢູ່ຕິ? ເຮັດໄຮ່ເຮັດນາເນາະ. ເອີ ແຕ່ວ່າຄືສາວເມກນີ້ ໃນຄວາມຄິດບ່າວລາວນີ້ວ່າ ໂອ້ຍ ບໍ່ໜ້າຊິໃຫ້ພາໄປລົງຂີ້ຕົມດອກ ບໍ່ໜ້າຊິໃຫ້ພາໄປຕາກແດດຕາກຝົນ. ຈະວ່າບໍ່ບ່າວຈ້ອຍ? ເນາະ ໜ້າຊິໃຫ້ຢູ່ໃນເຮືອນໃນຊານ ຫຼືວ່າເປີດຮ້ານຄ້າຮ້ານຂາຍໄປແບບນີ້ນະພີ່ນ້ອງເອີຍ. ເປັນຫຍັງຈັ່ງວ່າແນວນັ້ນ? ເບິ່ງນ້ອງກໍຄືແບບ ຄືຊິໄປທາງນັ້ນຫັ້ນນະ. ຄັນຊິໄປຕາກແດດຕາກຝົນລົງຂີ້ຕົມບັດ ມັນຊິບໍ່ເໝາະຫັ້ນນະພີ່ນ້ອງເອີຍ. ຖືກເພິ່ນຢາກລົງຂີ້ຕົມໄດ້ຊັ້ນ. ຢາກລົງຢູ່ບໍ່? ເປັນໄປໄດ້ກໍບໍ່ຢາກລົງເລີຍນະ. ນ້ອງບໍ່ໄດ້ຢາກລົງໄດ໋ ບ່າວຈ້ອຍເອີຍ. ຖ້າວ່າຫຼີກລ່ຽງໄດ້ເນາະສາວເມກເນາະ ກໍບໍ່ຢາກລົງ. ເຮົາແບບ ຫາເງິນໄປທາງອື່ນຊະ ຄ້າຂາຍ ເປີດຮ້ານຂາຍເຄື່ອງຂາຍຂອງ ແລະໂຕສາມີ ແມ່ນບໍ່ບ່າວຈ່ອຍ? ແມ່ນ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ກິນມື້ລະສາມເວລາຢູ່ບໍ່? ກໍກິນສາມຄາບ. ກິນມື້ລະສາມຄາບ ສາມເວລາຢູ່ເນາະ. ຢ້ານວ່າແບບ ສີ່ຫ້າຄາບ. ບໍ່ ຢ້ານແບບວ່າອົດເດ້ ສະ ຢ້ານອ້ວນແບບນີ້ນະ. ໂອ້ຍ ຂ້ອຍກິນເຂົ້າມື້ລະສອງເທື່ອເດ້ ເຊົ້າກັບແລງແຫຼະພໍແນວນີ້ນະ. ບໍ່ ບໍ່ເຄີຍອົດ. ຢ້ານອ້ວນບໍ່? ເພິ່ນກໍເປັນລູກຊາວໄຮ່ຊາວນາ ພີ່ນ້ອງເອີຍເນາະ ສາວເມກກໍດີ ແຖມເປັນລູກສາວຫຼ້າອີກ. ມີພີ່ນ້ອງຈັກຄົນສາວເມກ? ສີ່ຄົນ. ມີຄອບຄົວເບິດແລ້ວບໍ່? ມີໝົດແລ້ວ. ຍັງແຕ່ເຮົາຜູ້ດຽວ. ເຈົ້າຄືບໍ່ເອົາ? ບໍ່ມີຄົນເອົາ. ເຖິງອັນໃດເຈົ້າຊິເອົາ ຊິສ້າງຄອບສ້າງຄົວນະ? ຍັງບໍ່ມີຄົນເອົາເນາະ. ພ້ອມແລ້ວບໍ່? ພ້ອມຢູ່ບໍ່? ກໍພ້ອມ. ພ້ອມແລ້ວໃດ໋ ພີ່ນ້ອງເອີຍ ເພິ່ນພ້ອມແລ້ວເນາະ. ຢ່າຟ້າວດີໃຈເດີ ສຳລັບໜຸ່ມໆກໍດີ ຖ້າຟັງໄປນຳກັນຍາວໆເນາະ ການທີ່ວ່າເພິ່ນພ້ອມ. ບາງທີເຮົາບັດຊິຄິດໄປ ໂອ້ຍ ເຮົາອາດຈະຢູ່ໃນສະເປັກ ໃນກົດເກນຂອງນ້ອງ ເພິ່ນວ່າ ບັດແລ້ວມັນບໍ່ແມ່ນໃດ໋. ການທີ່ວ່າເພິ່ນພ້ອມນີ້ ມັນກໍຕ້ອງມີ ຈຸດປະສົງບໍ່? ມັນຕ້ອງມີແບບຈຸດປະສົງ ແລະກໍຂໍ້ກຳນົດຂອງນ້ອງເພິ່ນນັ້ນແຫຼະ ຫັ້ນນະ ວ່າພ້ອມຢາກຄຸຍກັບຄົນແບບໃດ ອາຍຸປະມານເທົ່າໃດ ລັກສະນະແບບໃດ ຫັ້ນນະ. ຄຳວ່າພ້ອມ ພ້ອມກັບຄົນທາງໃດ ໜຸ່ມນ້ອຍໜຸ່ມໃຫຍ່ ແບບນີ້ມັນກໍມີຫຼາຍກໍລະນີ. ບາດນີ້ຊິຖາມທາງສາວເມກເພິ່ນເນາະ ຄືມື້ນີ້ຊິອອກມາເປີດໃຈເນາະ. ໂດຍ. ອອກມາເປີດໃຈ ການທີ່ເຮົາເປີດໃຈນີ້ ມັນກໍຄືແບບເຮົາເປີດໂອກາດໃຫ້ເຈົ້າຂອງ ແລ້ວກໍເປີດໂອກາດໃຫ້ໜຸ່ມໆຄົນອື່ນນຳ ທີ່ຊິທັກເຂົ້າມາທຳຄວາມຮູ້ຈັກເຮົາ. ບໍ່ແມ່ນແຕ່ວ່າມາຈີບໄດ໋ ມາທຳຄວາມຮູ້ຈັກ ເປັນໝູ່ເປັນຄູ່ ຮັກແພງກັນກໍໄດ້ຫັ້ນນະ. ແຕ່ບາງຄົນເຂົາກໍທັກມາຈີບມາຄຸຍ ເພື່ອວ່າເຮົາຢາກໄດ້ເຮົານີ້ເປັນຊູ້ເປັນແຟນ ຫຼືວ່າໄປເປັນແມ່ຂອງລູກນະເນາະ ປະມານນັ້ນ. ພ້ອມແລ້ວບໍ່? ພ້ອມ ພ້ອມ. ພ້ອມຈັກເປີເຊັນສາວເມກ? ໂອ້ 90. 90. ບາດນີ້ຄົນທີ່ເຈົ້າພ້ອມທີ່ຈະລົມຈະຄຸຍນຳນີ້ ອາຍຸປະມານເທົ່າໃດສາວເມກຫຼັກໆ? ປະມານ 30 ຂຶ້ນໄປ. 30 ຂຶ້ນໄປ. ແມ່ນ. ຮອດ 90 ບໍ່? ບໍ່. ຮອດຈັກປີ? 90 ເອົາບໍ່ລົງ. ຮອດຈັກປີປະມານ? ປະມານ 50. ເອົາທີ່ພໍເປັນໄປໄດ້ໄດ໋ ທີ່ເຈົ້າຮັບໄດ້ໄດ໋. ແມ່ນ. ເຮົາກໍບໍ່ຕ້ອງເອົາແບບອາຍຸຫ່າງ 50 ປາຍປະມານນີ້ນະ. ໂດຍອາຍຸຫ່າງກັນເກີນຫັ້ນນະ. ຄິດວ່າຮອດ 90 ດອກ. ສ່ຳຂ້ອຍນີ້ພໍໄດ້ຢູ່ບໍ່? ໂອ້ຍ ໄດ້ເລີຍ. ໄດ້ເລີຍວ່າຊັ້ນ. ເວົ້າແລ້ວວ່າໄດ້ເລີຍ ຢອກໆໆ ພີ່ນ້ອງເອີຍ. ປະມານ 30 ຮອດ 50 ປາຍເພິ່ນວ່າ ປາຍປະມານ 55 ເນາະ. ແມ່ນ. ບໍ່ເກີນຫັ້ນເນາະ ເຂົາວ່າເນາະ. 60 ກໍໄດ້ ເພື່ອເພິ່ນອາຍຸເພິ່ນເກີນ ເຜື່ອ ເຜື່ອບໍ່? ມີເຜື່ອຢູ່ບໍ່ເຮີ້ຍ? ມີຫັ້ນແຫຼ້ວ. ອັນນີ້ກໍແລ້ວແຕ່ນ້ອງເພິ່ນ ກໍລອງທັກມາລອງເບິ່ງພີ່ນ້ອງເອີຍເນາະ. ບາງທີກໍແບບເຮົາໄດ້ລົມໄດ້ຄຸຍກັນແລ້ວ ເຫັນໜ້າເຫັນຕາກັນຫັ້ນນະ ບາງທີບັດ ເອີຍ 60 ກໍຍັງບໍ່ທັນໄດ້ແກ່ແບບນີ້ນະ. ຄືນ້ອງເພິ່ນກໍຄົບໄດ້ ຮັບໄດ້. ເຈົ້າຊິຮັບໄດ້ບໍ່ສາວເມກ ຄົນອາຍຸ 50 60? ກໍຕ້ອງເບິ່ງກັນກ່ອນ ແບບວ່າຄຸຍກັນເບິ່ງກ່ອນ. ເຈົ້າຊິໄປ ໄດ້ບໍ່? ໂດຍ ເຈົ້າຊິໄປເລາະຕະຫຼາດຕະລີ ໄປຍ່າງຄວງກັນກັບເຂົາໄດ້ບໍ່? ອາດຊິເປັນຫຍັງ? ງານບຸນງານສິນນີ້ແຫຼະ ເຈົ້າບໍ່ອາຍຄົນບໍ່? ອາຍໃຜ? ອາຍຄົນເວົ້າຄົນວ່າ. ອາຍຄົນ ຄືໄດ້ຜູ້ເວົ້າເທົ່າ ເຂົາລະອາຍເຮົາ ເຂົາບໍ່ໄດ້ຄືເຮົາ ເນາະ. ແມ່ນຄວາມເຈົ້າຫັ້ນແຫຼະ. ເຂົາບໍ່ໄດ້ຄືເຮົາ. ແມ່ນ ເຂົາຊິອາຍເຈົ້າຕິ ເຂົາຊິອາຍເຈົ້າຕິ ເຂົາບໍ່ໄດ້ຄືເຈົ້າ. ບາງທີບັດ ອ້າວ ກະເປົາຫ້ອຍສອກຫັ້ນແຫຼະເນາະ. ແລ້ວກໍຊິຖາມ ໄປກັບພໍ່ບໍ່ລູກ? ມັນກໍມີຫຼາຍກໍລະນີຫັ້ນແຫຼະ ທີ່ແນ່ໆ ບໍ່ມີໃຜກ້າຖາມດອກ. ແມ່ນ ເວົ້າເຜື່ອໄວ້ຊື່ ໆ ວ່າຢອກເນາະ. ວ່າຢອກວ່າແຊວ. ຊິເປັນໜຸ່ມລາວໜຸ່ມໄທກໍໄດ້ບໍ່? ໄດ້ ໄດ້ເບິດ. ໄດ້. ເຈົ້າເຮັດຫຍັງຊະຄູ່ມື້ນີ້ ສາວເມກ? ວຽກຫຼັກໆເຈົ້າ ກໍບໍ່ໄດ້ເຮັດຫຍັງ ເຮັດນາ. ຫາເງິນຫາຄຳແນວໃດ ພໍໃຊ້ຈ່າຍຢູ່ບໍ່ ເງິນຄຳກຳແກ້ວ? ກໍພໍໄດ້ຢູ່. ພໍໄດ້ເນາະ. ພໍໄດ້ແຕ່ໃຊ້ໄປແຕ່ລະມື້ແຫຼະ. ໃຊ້ເງິນເບິດມື້ເທົ່າໃດສາວເມກ? ບາງມື້ກໍ 20 ປາຍ ບາງມື້ 30 ປາຍ. ຊື້ກິນ ມີແຕ່ເຂົ້າເຂົາລ້ຽງຢ່າງດຽວ. ໂອ້ ເດືອນໜຶ່ງນີ້ຄ່າໃຊ້ຈ່າຍເຈົ້າ ຜູ້ສາວງາມໆແບບເຈົ້ານີ້ນະ ເບິດປະມານເທົ່າໃດ? ຈັກແຫຼະ ບໍ່ໄດ້ອັນນັ້ນ ບໍ່ໄດ້ໄລ່ເບິ່ງ. ກຳນົດຄ່າວໆເບິ່ງນີ້ ປະມານເບິດຢູ່ບໍ່ ລ້ານໜຶ່ງ ສອງລ້ານ ເດືອນໜຶ່ງ? ເອີ ກໍ ຄ່າໃຊ້ຈ່າຍຜູ້ສາວໂສດແບບເຈົ້າຫັ້ນນະ. ກໍບໍ່ປານນັ້ນເນາະ. ບໍ່ຮອດເນາະ. ເອີ ບໍ່ເຖິງໃດບາດ ບໍ່ເຖິງລ້ານ. ເອີ ເອົາແລ້ວ ບາງຄົນ ຄ່າດອງບໍ່ນີ້ນະ. ບາງຄົນນີ້ ເອີຍ ເບິດຫຼາຍ 4-5 ລ້ານພຸ້ນໃດ໋ ເພິ່ນເວົ້າ. ໂອ້ ຜູ້ສາວໂສດບາງຄົນ. ແຕ່ສຳລັບສາວເມກນີ້ ລາວວ່າບໍ່ໄດ້ເບິດປານນັ້ນ ລາວວ່າ ເພິ່ນໃຊ້ໜ້ອຍ ແບບເຂົາໃຊ້ປະຢັດ ປະຢັດ. ແມ່ນ ປະຢັດ ໃຊ້ໄປທາງອື່ນແດ່ນະ. ໃຊ້ໄປທາງໃດລະ? ກະຊື້ຂອງຊື້ຫຍັງເນາະ ຊື້ເຄື່ອງຊື້ຂອງ ແລ້ວກະຊື້ນັ້ນຊື້ນີ້ ທີ່ວ່າຂອງທີ່ມັນຈຳເປັນຊິ້ນໃຫຍ່ໆນີ້ເນາະ. ບາງທີໄປຟາດໃສ່ສັກຄຳບາດໜຶ່ງ ໂອ້ ບໍ່ໄດ້ ມັນບໍ່ພໍຕິ. ບໍ່ມີວາດສະໜາ. ບາດໜຶ່ງເທົ່າໃດລະ 30 ປາຍລ້ານແຫຼະ ແມ່ນບໍ່? 50,000 ກວ່າ. 50,000 ກວ່າກໍ 30 ປາຍແຫຼະ. ຊັດເຈນວ່າພີ່ນ້ອງ ຊິເປັນໜຸ່ມລາວໜຸ່ມໄທກໍໄດ້ ເພິ່ນວ່າ. ຈະມີຜູ້ຊາຍໃນສະເປັກບໍ່ ສາວເມກ? ກໍບໍ່. ບໍ່ມີເນາະ. ສູງຂາວ. ສູງຂາວຍາວ ບໍ່ແມ່ນ. ສູງຂາວຍາວພ້ອມບໍ່? ບໍ່. ແບບໃດກໍໄດ້. ແບບໃດກໍໄດ້. ອໍ ແບບໃດກໍໄດ້. ສູງສ່ຳຂ້ອຍນີ້ໄດ້ຢູ່ບໍ່? ໂອ້ ໄດ້. ບໍ່ໄດ້ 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 ບໍ່ໄດ້. ແບບໃດກໍໄດ້ ລາວວ່າບໍ່ມີຜູ້ຊາຍໃນສະເປັກ ຂໍພຽງແຕ່ເປັນຄົນ ຈິດໃຈດີ. ຈິດໃຈດີ. ຄົນຈິງໃຈບໍ່ ຫຼືວ່າຈັ່ງໃດ? ມັນຄືລາວເວົ້າແຫຼະ. ລ້ານໃດກໍຈະເອົາບໍ່? ມັນກໍເບິ່ງກ່ອນ. ເຈົ້າມັກຄົນແບບໃດ? ຄົນເອົາໃຈເຈົ້າມັກຢູ່ບໍ່? ກໍມັກຢູ່ ຄົນເອົາໃຈກະ ຢ້ານແຕ່ເຂົາບໍ່ເອົາໃຈເຮົາ. ເຈົ້າກໍມັກຄົນເອົາໃຈເນາະ. ຂ້ອຍວ່າຜູ້ສາວຄືເຈົ້ານີ້ນະ ຊິມີຄົນເອົາອົກເອົາໃຈຫຼາຍຢູ່ດອກ. ເຈົ້າວ່າບໍ່ ບ່າວຈ້ອຍ? ເນາະ ໜ້າຊິມີຄົນເອົາໃຈ ຄົນໃສ່ໃຈ. ມີຄົນເອົາໃຈຢູ່ບໍ່? ບໍ່. ຍັງບໍ່ມີ. ຍັງບໍ່ມີ. ຢາກມີຄົນໃສ່ໃຈຢູ່ບໍ່? ຢາກ ຢາກມີ. ຢາກມີ ແຕ່ຕອນນີ້ຍັງບໍ່ມີ. ຍັງບໍ່ມີ. ເຈົ້າບໍ່ໄດ້ເລືອກບໍ່? ບໍ່. ກໍຊິໄດ້ມີບາດນີ້ແຫຼະພີ່ນ້ອງເອີຍ. ຈ້າ ອ່ະ ກໍລອງ ພີ່ນ້ອງເອີຍເນາະ ລອງພິຈາລະນາເອົາ ແລ້ວກໍມາທຳຄວາມຮູ້ຈັກກັບນ້ອງເພິ່ນເນາະ. ສ່ວນວ່າຂໍ້ມູນການຕິດຕໍ່ເຈົ້າເດ້ ສາວເມກ? ອີ່ຫຍັງ? ຂໍ້ມູນການຕິດຕໍ່ເຈົ້າ ຢາກເວົ້າຢາກຄຸຍກັບເຈົ້ານີ້ ຕິດຕໍ່ໄດ້ທາງໃດແດ່? ລາຍກໍໄດ້. ລາຍເນາະ. ເຟສບຸກກໍດີເນາະ. ເຟສກໍໄດ້ຢູ່ບໍ່? ມີຢູ່. ເອີ ເຟສກໍມີເນາະ. ເບີກໍມີ. ເບີກໍມີ. ມີສາມຊ່ອງທາງເລີຍຕອນນີ້. ມາຫາຮອດເຮືອນໄດ້ຢູ່ບໍ່? ກໍໄດ້ຢູ່. ໄດ້ເນາະ ມາດຳນາຊ່ອຍເນາະ. ບໍ່ ຢ້ານເຂົາເມື່ອຍ ເຂົາເມື່ອຍໄດ໋ເຮັດນາ. ເອີ ຂ້ອຍມາຈ້າງຊ່ອຍນີ້ແຫຼະ ຂ້ອຍບໍ່ມາດຳ. ອໍ ຈະມາຈ້າງຊ່ອຍ ມາໂລດ. ອັນນີ້ຄືເວົ້າແທນ FC ໄດ໋ ຕ້ອງມາດຳຊ່ອຍເພິ່ນ ມາຈ້າງນີ້ນະ ມາຈ້າງໃຫ້ເພິ່ນ ໃຫ້ເພິ່ນແລ້ວໄວໆເດ້ຊະ. ຜູ້ສາວເຂົາກໍເມື່ອຍຕົວະ ເຮັດໄຮ່ເຮັດນາ. ແມ່ນບໍ່ ບ່າວຈ້ອຍ? ແມ່ນ. ມັນເປັນເລື່ອງປົກກະຕິໃດ໋ ເລື່ອງທຳມະດາໃດ໋. ຄົນເຮົານີ້ ຜູ້ຊາຍທຸກຄົນນັ້ນແຫຼະ ຖ້າເກີດວ່າເຂົາມັກ ເຂົາຮັກ ຫຼືວ່າເຂົາຊື່ນຊອບຜູ້ສາວຄົນໃດ ເຂົາກໍຊິໃສ່ໃຈ ແລະກໍດູແລ ເທກແຄເຂົາເປັນພິເສດ. ເຂົາບໍ່ຢາກໃຫ້ເມື່ອຍດອກ ເຂົາບໍ່ຢາກໃຫ້ລຳບາກ. ເຂົາຢາກໃຫ້ສະບາຍ ຢາກໃຫ້ຜູ້ສາວ ຢາກໃຫ້ຄົນທີ່ເຂົາມີໃຈ ຄົນທີ່ເຂົາຮັກນະສະບາຍ ອີ່ຫຍັງປະມານນີ້ຫັ້ນນະ. ເຂົາບໍ່ຢາກໃຫ້ໄປລຳບາກດອກ. ອັນນີ້ຂ້ອຍເວົ້າແບບເພື່ອຫຼາຍໆຄົນຫັ້ນນະ. ໂຕຂ້ອຍເອງຄືກັນ ກໍເປັນແບບນັ້ນຄືກັນ. ບໍ່? ອ່ະ ແມ່ນບໍ່ລະ ຫຼືເຈົ້າບໍ່ແມ່ນບໍ່ ບ່າວຈ້ອຍ? ແມ່ນໆ. ມັນກໍເວົ້າອອກຈາກຊີວິດຈິງເບິດນັ້ນແຫຼະ. ສ່ວນມາກໜຸ່ມໆທີ່ວ່າເຂົາທັກມາຈີບຜູ້ສາວນະ ເປັນຫຍັງເຂົາຈັ່ງແບບໂອນເງິນໂອນຄຳໃຫ້ເຂົາໃຊ້? ກໍຄອບວ່າມັກວ່າຮັກເຂົາແບບນັ້ນແລ້ວ ເຂົາຈັ່ງພະຍາຍາມທີ່ຈະດູແລ ແລ້ວກໍເທກແຄຊັບພອດເຂົາສ່ຳທີ່ເຂົາເຮັດໄດ້ຫັ້ນນະ. ບາງຄົນມັນກໍໄປໜັກເກີນໄປກໍມີແບບນີ້ກໍມີ. ບາງຄົນກໍບໍ່ຢາກເປກໍມີ. ບາງຄົນກໍຂີ້ໂມ້ກໍມີ. ມັນມີຫຼາຍກໍລະນີ. ມີຫຼາຍຮູບແບບ. ແມ່ນ. ອັນນີ້ຄືເວົ້າຈາກຄວາມຈິງພີ່ນ້ອງເອີຍ ຊີວິດຈິງ ບໍ່ໄດ້ຕໍແຫຼນະ. ເພາະວ່າ ບ່າວລາວນີ້ບໍ່ແມ່ນຄົນຕໍແຫຼເດ້ ຕໍແຫຼບໍ່ເປັນ. ເວົ້າຕົງໄປຕົງມາ. ບໍ່ແມ່ນຄົນຕໍແຫຼ. ຈະມາແຈະອີກ. ເວົ້າຕົງໆໂລດນະ. ໄດ້ກໍວ່າໄດ້ ບໍ່ໄດ້ກໍວ່າບໍ່ໄດ້. ແມ່ນ. ຄົນເຮົາກໍຕ້ອງຕົງໄປຕົງມາ ມັນຍັງຊິ. ເຈົ້າເກີດວັນຫຍັງສາວເມກ? ເກີດວັນອັງຄານ. ມາເກີດວັນດຽວກັບຂ້ອຍແທ້. ປີຫຍັງ? ຮະ? ປີຫຍັງວັນອັງຄານນະ? ປີຫຍັງຄືຫຍັງ? ປີນ້ຳສັດນະ ປີຫຍັງ? ບໍ່ຮູ້ຄືກັນ. ແຕ່ຮູ້ແຕ່ວັນອັງຄານເນາະ. ຂ້ອຍກໍເກີດວັນອັງຄານເດ້. ແມ່ນບໍ່? ເດືອນຫຍັງລະ? ເດືອນຫຍັງ ຜ່ານໄປແລ້ວບໍ່ວັນເກີດເຈົ້ານະ? ມັນເກີດເດືອນ 4. ຍັງບໍ່ໄດ້ຜ່ານ. ຍັງ ເດືອນ ເຮົາກໍເດືອນ 6 ເນາະ. ປີໜ້າ. ເຮົາກໍເດືອນ 6 ຍັງອີກຫຼາຍເດືອນ. ຍັງອີກຫຼາຍເດືອນ. ອ່ະ ພີ່ນ້ອງເອີຍເນາະ ຖ້າເກີດຜູ້ໃດເນາະ ເຂົ້າມາເບິ່ງມາຊົມເນາະ ເກີດຖືກອົກຖືກໃຈ ສົນອົກສົນໃຈ ຢາກເວົ້າກັບຜູ້ສາວເພິ່ນເນາະ ຢາກເວົ້າຢາກລົມ ກະສາມາດຕິດຕໍ່ມາເດີພີ່ນ້ອງເດີ ເອົາຂໍ້ມູນການຕິດຕໍ່ໄດ້ເນາະ. ເພິ່ນພ້ອມຊິແຈກເນາະ. ແບບແອດມິນນີ້ແຫຼະ. ພ້ອມໃຫ້. ພ້ອມໃຫ້. ກະຢ່າມາຫຼອກມາລວງ ຢ່າມາຕົບມາຕົວະນ້ອງເພິ່ນໄດ໋ພີ່ນ້ອງເອີຍເນາະ. ຂໍໃຫ້ເປັນຄົນຈິງໃຈເນາະ. ໂດຍ. ບໍ່ຈິງໂຈ້. ຂໍໃຫ້ເປັນຄົນຈິງຈັງຈິງໃຈຫັ້ນແຫຼະ. ບໍ່ຫຼອກບໍ່ລວງ ບໍ່ຕົບບໍ່ຕົວະກັນເນາະ. ສົງສານນ້ອງເພິ່ນເດ້ ຍັງເປັນຜູ້ສາວຢູ່ ຍັງບໍ່ເຄີຍຜ່ານຊາຍຊ້ຳພີ່ນ້ອງເອີຍ. ເປັນຜູ້ສາວຫຼ້າອີກ ຍັງຢູ່ໃນກອບຢູ່ ແມ່ນບໍ່ສາວເມກ? ຢູ່ໃນກອບ. ແບບໃດ? ຍັງຢູ່ໃນກອບ. ກອບລູກຫັ້ນເດ້. ເຈົ້າເຄີຍໄປທ່ຽວໃສໄກໆສຸດ ຢູ່ບ້ານເຮົານີ້ເຄີຍໄປຮອດໃສ? ປະເພດຢູ່ລາວນີ້ນະ ຈະໄປຮອດໃສໄກສຸດ? ກໍບໍ່ໄດ້ສູ່ໄປໃສນະ ກໍຍັງບໍ່ໄດ້ໄປໃສ. ເຊໂນກໍບໍ່ໄດ້ໄປບໍ່? ໄປ ໂອ້ຍ ໄປ ວຽງ ສະຫວັນກໍໄປ. ວຽງຈັນ ຫຼວງພະບາງ ວັງວຽງ ແນວນີ້ໄປແລ້ວບໍ່? ບໍ່ ຍັງບໍ່ເຄີຍ. ບໍ່ເຄີຍໄປ. ຄິດຢາກຈະໄປຢູ່? ກໍຢາກໄປຢູ່ ກໍຄິດຢູ່. ແຕ່ບາດນີ້ຍັງບໍ່ມີໂອກາດເນາະ. ແມ່ນນີ້ ບາດນີ້ອອກນອກປະເທດເດີບາດນີ້. ເຈົ້າຢາກໄປຢູ່ບໍ່ນອກປະເທດ? ກໍໄປຢູ່ ຖ້າມີໂອກາດ. ຢາກໄປບໍ່? ໄປໄທນີ້ນະ ໄປທ່ຽວ ເປີດຫູເປີດຕາ ເບິ່ງບ້ານເມືອງເພິ່ນເປັນແນວໃດ ບ້ານເຮົາເປັນແນວໃດ ແລ້ວກໍເອົາມາປຽບທຽບກັນເບິ່ງແບບນີ້ນະ. ໄປໄທບໍ່? ບໍ່ໄປຢູໂຣບນຳບໍ່? ເຄີຍໄປແລ້ວບໍ່? ໂອ້ຍ ຢູໂຣບກະເອົາໄວ້ກ່ອນ ຢູໂຣບມັນໄປຍາກໄດ໋ຄູ່ມື້ນີ້. ເຂົາບໍ່ຢາກໃຫ້ຄົນລາວໄປໄດ໋ ຢູໂຣບໄດ໋. ເຫັນບໍ່ ແຫ່ງດີອາເມລິການີ້ ເຂົາບໍ່ໃຫ້ຄົນລາວໄປເລີຍຊ່ວງນີ້. ໂດຍ. ເຂົາຕັດເລີຍ ຈັກປະເທດແລ້ວບໍ່ໃຫ້ເຂົ້າອາເມລິກາ ໜຶ່ງໃນນັ້ນກໍມີລາວຢູ່ນຳຫັ້ນນະ. ແມ່ນ. ເບິດສິດໄດ໋ເຈົ້າ ສາວເມກ ຖ້າເກີດວ່າຢາກໄປຢູ່ອາເມລິກາ ເບິດສິດເລີຍ ບໍ່ມີໂອກາດ. ຄືຊິບໍ່ໄດ້ໄປເນາະ. ຕ້ອງຝຶກເວົ້າພາສາເດີ. ພາສາຫຍັງ? ພາສາອາເມລິກາບໍ່? ແມ່ນ. ເຂົາເວົ້າແນວໃດເນາະ ພາສາອາເມລິກາ? ຈັກແລ້ວ ເຈົ້າຮູ້ຈັກຢູ່ບໍ່? ບໍ່ ບໍ່ຮູ້ຄືກັນ. ຝົນບໍ່ໄດ້ຕົກຈັກມື້ແຫຼະບ້ານເຈົ້າ? ມື້ຄືນນີ້ມັນກໍຕົກ. ຄືນນີ້ກໍຕົກ. ບ້ານລາວກໍຮົ່ມລື່ນພີ່ນ້ອງເອີຍ ເຢັນດີ ແຕ່ມື້ນີ້ອາກາດດີຂະໜາດເລີຍ. ມື້ນີ້ຊິໄປທາງໃດມື້ນີ້? ບໍ່ໄດ້ໄປທາງໃດ. ພັກຜ່ອນບໍ່? ພັກຜ່ອນ. ປົກກະຕິນີ້ຊິດຳນາເນາະ ແຕ່ວ່າ ແມ່ນ ກ້າບໍ່ຍາວ. ແມ່ນ ກ້າຍັງບໍ່ຍາວ. ໂຕຍາວນີ້ດຳເບິດແລ້ວບໍ່? ດຳເບິດແລ້ວ. ໂອ້ ໂຕກ້າບໍ່ທັນກັນ. ຖ້າກ້າຢູ່. ແມ່ນໆ ລໍກ້າ. ລໍກ້າຍາວ. ມື້ໃດລະມັນຊິຍາວ? ຈັກ. ບ່ອນເຈົ້າເຮັດວຽກນີ້ຢຸດສະເພາະວັນອາທິດຢ່າງດຽວເນາະ? ແມ່ນ. ຢຸດແຕ່ວັນອາທິດພີ່ນ້ອງເອີຍ. ລາວເຮັດວຽກຫຍັງ? ເຮັດວຽກຫຍັງ? ງານກ້ອງ. ອໍ ເປັນງານກ້ອງ ສາວງານກ້ອງ. ແມ່ນ ເປັນຜູ້ສາວໂຮງງານ. ເຂົ້າດົນແລ້ວບໍ່? ກໍປະມານ 2 ປີ. ຂໍອະນຸຍາດຖາມເດີ ຂໍອະນຸຍາດຖາມເດີ ຕອນນີ້ເງິນເດືອນນັ້ນ ຜູ້ສາວໂຮງງານນີ້ຕົກເດືອນເທົ່າໃດ ສາວເມກ? ປະມານ 2 ລ້ານປາຍ ປະມານນີ້ລະ 2 ລ້ານ 3 ລ້ານ ຊິເຂົ້າ 3 ລ້ານ ປະມານນີ້. 28 28 ບໍ່ເກີນ 3 ລ້ານ. ແມ່ນ. ສູງສຸດເລີຍບໍ່ເກີນ 3 ລ້ານ. ກໍບໍ່ໄດ້ຫຼາຍພີ່ນ້ອງເອີຍ. ຖ້າເກີດວ່າຜູ້ແບບບໍ່ປະຢັດແດ່ນະ ບໍ່ພໍໃຊ້ຊ້ຳ. ບໍ່ພໍອີ່ຫຼີ. ຄືຢ່າງສາວເມກນີ້ໜ້າຊິປະຢັດຢູ່. ແພງ. ໜ້າຊິ ແມ່ນ ໜ້າຊິປະຢັດສຸດໆເລີຍ. ປະຢັດສຸດໆ ແຕ່ບໍ່ມີເງິນເກັບ. ມັນໄປໃສຊັ້ນ? ຈັກບໍ່ຮູ້ ກະຈ່າຍໝົດ. ບໍ່ມີດອກ ບໍ່ມີ ບໍ່ມີ ໜ້ອຍນັກແຫຼະຊິເຫຼືອ. ນອກຈາກວ່າເຮົາຊິໄປທຳເອົາແຕ່ເງິນເດືອນ ວ່າຄ່າໃຊ້ຈ່າຍທຸກສິ່ງທຸກຢ່າງເລີຍ ເຮົາຍັງໃຊ້ຢູ່ນຳພໍ່ນຳແມ່ນັ້ນ ໂຕນີ້ຈັ່ງຊິເຫຼືອຫັ້ນນະ. ຄັນວ່າເຈົ້າເອົາເງິນຕົງນັ້ນ ຄ່າແຮງເຈົ້າມາໃຊ້ນີ້ ບໍ່ເຫຼືອດອກ ບໍ່ເຫຼືອເກັບເນາະ. ກໍຕາມນັ້ນແຫຼະພີ່ນ້ອງເອີຍ ຂໍໃຫ້ນ້ອງເພິ່ນສົມຮັກສົມຫວັງເນາະ ແມ່ນ ກັບການອອກມາເປີດໃຈຄັ້ງນີ້ ກໍຂໍໃຫ້ໄດ້ພົບໄດ້ເຈີແຕ່ໜຸ່ມໃຫຍ່ໃຈດີເນາະ ໃຈສະປອດ ຄົນທີ່ຮັກຈິງ ແລ້ວກໍຫວັງແຕ່ງຫັ້ນແຫຼະພີ່ນ້ອງເອີຍເນາະ. ຊິທັກມາຈີບມາຄຸຍນ້ອງເພິ່ນກໍຄືເຮົາເວົ້າຫັ້ນແຫຼະເນາະ ບໍ່ໃຫ້ຫຼອກໃຫ້ລວງ ບໍ່ໃຫ້ຕົວະໃຫ້ຕົວະ ການເປີດໃຈຄຸຍກັນ ຊິຄົບກັນ ຮັກກັນ ແພງກັນ ເປັນພີ່ເປັນນ້ອງ ຫຼືເປັນອີ່ຫຍັງກໍເປີດໃຈຄຸຍກັນໄປເລີຍພີ່ນ້ອງເອີຍເນາະ. ສຸດທ້າຍກໍຊິໄດ້ຈົບຄລິບໄດ້ບາດນີ້ ໂດຍ ເນາະ. ບ່າວຈອຍມີຫຍັງເພີ່ມເຕີມບໍ່ນີ້? ບໍ່ມີອີກແລ້ວ. ບໍ່ມີກໍຊິໄດ້ຈົບຄລິບພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຝາກເປັນກຳລັງໃຈໃຫ້ສາວເມກນຳເດີພີ່ນ້ອງເດີເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ແລ້ວກໍສຸຂະພາບເຂັ້ມແຂງເນາະ ສົມຄວາມມຸ່ງມາດປາດຖະໜາເພິ່ນນັ້ນແຫຼະ ເຮັດຫຍັງທຳຫຍັງກໍດີເນາະ ໃຫ້ໄດ້ເຈີໜຸ່ມໃຫຍ່ໃຈດີເນາະ. ສະບາຍດີ ສະບາຍດີ ສາວເມກ ສະບາຍດີ.